ນີ້ເປັນກອກແບບນີ້ເລີຍເນາະ. ເປັນກອກ. ອໍ ເຮັດເອົາເອງເລີຍ. ເຮັດເອງ. ພີ່ນ້ອງ ໄປເອົາຊາຍຄື ຢາກໄດ້ຊາຍບໍ່? ເບິ່ງ ຕື່ມສອງມື້ ລຸງມາ ສອງມື້. ຄຸນບອກວ່າຕື່ມສາມມື້ ວ່າໄດ້ຊີ້ນ ກໍເທມາ ເທມານີ້ ລົງໄປນີ້. ໂດຍ ນັ້ນແຫຼະເນາະ ພີ່ນ້ອງ ວິຖີຊີວິດຂອງເຂົາເຈົ້າ. ນີ້ເຂົາຮຽກວ່າໝາກລີ້ ບໍ່ຮູ້ວ່າທາງຝັ່ງໄທເຂົາເອີ້ນວ່າໝາກອີ່ຫຍັງ ພີ່ນ້ອງເອີຍ. ພາສາລາວເອີ້ນໝາກລີ້ເນາະ. ໝາກລີ້ນີ້ຈະມີສັດກິນຫຼາຍໆຢ່າງ ກໍຄືມີທັງເຫງັນ ໜູ ນົກກໍກິນ ພີ່ນ້ອງ ນົກບາງຈຳພວກເນາະ ບາງປະເພດ. ໝາກກະເດາະ. ທັກທາຍສະບາຍດີກັນພີ່ນ້ອງເອີຍເນາະ ຖືວ່າຄລິບນີ້ກໍຢູ່ທີ່ໝູ່ບ້ານເຜົ່າຕ້ອງເຫຼືອງ ບັງເອີນເຫັນໝາກອັນໜຶ່ງ ເພິ່ນໝາກຫຍັງເພາະ ກະເດາະຫວາ? ໝາກກະເດາະ ໝາກອັນເຂົາເອີ້ນໝາກເກົາການ ເດ້ ໝາກເກົາການ ໝາກແດງໆ. ຖືວ່າກິນໄດ້ເດ້ພີ່ນ້ອງ ໝາກລີ້. ດຽວບ່າວໜ້າຈະໃຫ້ ອັນອີ່ພໍ່ບໍ່ເຄີຍກິນຕິນັ້ນນະ? ຫຍັງ? ເຄີຍກິນແຫຼະ ໝາກກະເດາະ. ກິນແຫຼະ ແລ້ວຊິໄປເກັບໃຫ້ ເອົາມາໃຫ້ກິນນະ. ໂອ້ ອັນນີ້ນີ້ເປັນກອກແບບນີ້ເລີຍເນາະ. ເປັນກອກ. ອໍ ເຮັດເອົາເອງເລີຍ. ເຮັດເອງ. ພີ່ນ້ອງເອີຍ ໄປເບິ່ງຫັ້ນເດີ ໝາກນີ້ສຸກແລ້ວບໍ່ ເພິ່ນຫຼົ່ນແລ້ວບໍ່ ໝາກກະເດາະວ່າຊັ້ນ. ອັນນີ້ບ່ອນເຂົາຈະເອົາຟືນໄດ້ນີ້ນະເນາະ. ນີ້ເຫັນບໍ່? ນີ້ເຂົາຮຽກວ່າໝາກລີ້ ບໍ່ຮູ້ວ່າທາງຝັ່ງໄທເຂົາເອີ້ນວ່າໝາກອີ່ຫຍັງ ພີ່ນ້ອງເອີຍ. ພາສາລາວເອີ້ນໝາກລີ້ເນາະ. ໝາກລີ້ນີ້ຈະມີສັດກິນຫຼາຍໆຢ່າງ ກໍຄືມີທັງເຫງັນ ໜູ ນົກກໍກິນ ພີ່ນ້ອງ ນົກບາງຈຳພວກເນາະ ບາງປະເພດ. ແລ້ວກໍມີ ຫຼັກໆ ແລ້ວກໍແມ່ນກະຮອກ ກະຮອກ ເຫງັນນີ້. ນີ້ພີ່ນ້ອງນະ ຊິກັດເນື້ອໃຫ້ເບິ່ງ. ຈະຫວານພີ່ນ້ອງເນາະ ຈະຫວານແຊບເລີຍພີ່ນ້ອງເອີຍ. ອາຫານທຳມະຊາດກຳລັງຊິຫຼົ່ນເດ້ນີ້. ບ່ອນຫຼົ່ນຫຼາຍເທື່ອ. ອັນນີ້ເປັນບ່ອນທີ່ພວກເຮົາກັນຕອນນັ້ນເນາະ ເຮັດເປັນອ່າງນ້ຳໃຫ້ເຂົາເຈົ້າເນາະ ຕອນແມ່ເຖົ້າແພດຢູ່ຫັ້ນ. ຢູ່ກັບທຳມະຊາດ. ໝາກກະເດາະ. ມື້ໃດເຮົາຊິອັນນັ້ນເພາະ? ມື້ໃດເຮົາຊິໄປອັນຢາມແຫວ? ນະ ໄປໄວກະເດາະ. ມື້ເຮົາເບິ່ງ ລູກ ມື້ນີ້ລູກຊິໄດ້ກັບບ້ານກໍ ໄປເອົາຊາຍຕື່ມ. ໄປເອົາຊາຍຕື່ມ. ຢາກໄດ້ຊາຍບໍ່? ເບິ່ງ ຕື່ມສອງມື້ ລຸງມາ ສອງມື້ ຖ້າລູກເດີ ລູກຊິໄປເອົາໃຫ້. ມາໄປຢາມແຫວໄປ ອໍ ໂທ້ ຊິໄປລອດບໍ່ໄກ່. ຄັນບໍ່ນັ້ນລະລູກກໍຈະເອົາຊາຍໃຫ້ພໍ່ ແລ້ວພໍ່ໄປເອົາເນາະ. ໄຕ່ຂຶ້ນກິ້ວເອົາເລີຍ ເລາະຂຶ້ນນຳບໍ່ເທົ່ານັ້ນນະ ໄຕ່ຂຶ້ນກິ້ວ. ໄຕ່ຂຶ້ນກິ້ວກ່ຽວເລີຍເດີ. ຂຶ້ນທາງກົງໄຮ່ພຸ້ນນະ. ພໍລົງ ລົງ ລົງ ລົງ. ເອົາມອງແດ່ ມອງຮີແດ່ ມອງອັນເກົ່າ ພໍໄປເຮັດຂາດໝົດ. ກິນເກົ່າເຮັດຫຍັງ? ນີ້ ເອົາມອງອັນ ມອງກະນີ້ເນາະ. ເນາະ ຕົວໃດເກາະ? ກະນີ້ຢູ່ບັນເຕີບໍ? ອັນອີບອງແຮ ແມ່ອັນອີບອງເບິ່ງເທິງແຮບໍ່ມີກໍ. ໂອ້ ແມ່ນຫວາ? ທີ່ຢູ່ລຸ່ມກໍ ເປັນແກນວີຢູ່ລຸ່ມກໍ. ໂອ້ ໄອ້ຈັນລີຫັ້ນນະ. ແກນວີລຸ່ມມີກໍມອງ. ມື້ໜຶ່ງເຂົາໄປເອົາມາໄວ້ ມື້ໜຶ່ງເຂົາໄປເອົາມາໄວ້ ມື້ໜຶ່ງເຂົາໄປເອົາມາໄວ້. ໂອ້ ໄອ້ສັງຄີຕິ. ນີ້ເຂົ້າລຸກໄວ້ນຳອັນແມ່ເຖົ້າມີກໍ ລຸກໄວ້ຫັ້ນເດີ ກິນນຳກັນຫັ້ນເດີ. ເອົາເມຍກັບລູກກິນ. ຢູ່ພໍ່ບໍ່ກິນ ພໍ່ໄປບ້ານ ໄປມື້ນີ້ຫວາ? ນີ້ເອງໄປ. ໄປມື້ນີ້ເລີຍ. ໄປນອນ ຄ່ຳພຸ້ນນອນ ມື້ອື່ນມາ. ຄ່ອຍຍ່າງຂຶ້ນ. ສະແດງວ່າກັບບ້ານເນາະ ມື້ນີ້ເນາະ. ໄປເອົາຢາຈູບແດ່ ຢາຈູບກໍບໍ່ມີ ມີແຕ່ຊິເປັນຂີ້ເກົ່າ. ເບີກໍບໍ່ມີ ຫັນຊິງັດ. ໄປເອົາຢາຈູບທີ່ແມ່ເອ ແມ່ອີຕິບ. ອີຕິບ ຮູ້ຈັກ ຮູ້ຈັກບໍ່? ອີຕິບໃສຫວາ? ເອົ້າ ອັນກາຍເຮືອນເນາະລູກ ກາຍຂີ່ລົດໃຫຍ່ມາເນາະ ຂີ່ລົດໃຫຍ່ກາຍໄປແລ້ວ ແລ້ວອັນນັ້ນມັນເທີຫັ້ນ ມັນມີອັນມີແພດເນາະ ໝໍເນາະ ມັນຂາຍເຄື່ອງ ຈາກຂຶ້ນໄປເທິງໜ້ອຍໜຶ່ງ ນ້ຳກາງກໍ. ໂອ້ ແມ່ນຫວາ? ນ້ຳກາງ ອັນມັນຊິອິດອັນເນາະ ເຈົ້າຂອງລູກຈອດຫັ້ນນະ. ນີ້ ແມ່ຕິບ ແມ່ຕິບ. ແມ່ຕິບ ອັນແມ່ຕິບກັບແມ່ອັນແມ່ບ້າກໍ. ແມ່ອີບ້າຢູ່ລຸ່ມກໍແມ່ນ ແມ່ຕິບຢູ່ເທິງກໍ. ທາງໝໍ ໝໍທາງລົດ. ເຊືອກນີ້ເອົາເຊືອກສີຂາວນີ້. ອັນເຊືອກເຮັດແຫວນະ ເຊືອກສີຂາວບໍ່? ສີຂາວ. ເພິ່ນວ່າຢາກໄດ້ເຊືອກ ຢາກໄດ້ເຊືອກມາເຮັດແຫວ. ນີ້ ອັນນີ້ເປັນ ມັນເອົາໄວ້ກິນແລງແມ່ນບໍ່ນີ້? ນີ້ພີ່ນ້ອງ ໄປຂຸດຢູ່ໃສນີ້ພໍ່? ໄປຂຸດຢູ່ນີ້ເລີຍ. ໂອ້ ຂຸດຢູ່ນີ້ ຈີ່ນີ້ ກິນຢູ່ນີ້ ນອນຢູ່ນີ້ເລີຍ. ໂອ້ໂທ້ ໂຫດຂະໜາດເລີຍ ອາຫານແລງເພິ່ນ. ນ້ອງມຸກຮ້ອງເພງ. ແລ້ວອີລູກບໍ່ເຫັນເຮືອນ ຂ້ອຍໄປຖ້າບອກເຮືອນ ຊື້ຢາສູບ. ເຮັດຫຍັງເກາະ? ຢາສູບນະ. ເຈົ້າບໍ່ເຫັນ ເຫັນລູກທາງເກາະ. ຢູ່ໃສເກາະ? ໄປ ຂ້ອຍຊິໄປຖ້າບອກເຮືອນ ອັນນີ້ແຫຼະ ເຮືອນອີບິດ ເຈົ້າຊື້ໂລດ ແມ່ກໍເຮົາ ໄປຫັ້ນແລ້ວກໍເຈົ້າຫັ້ນແມ່ຫັ້ນ ມັນຊິເຮັດກາຍກໍ ມັນຊິເຮັດແນວ ເຮົາບອກອີລູກ ອີລູກນະວ່າ ກາຍພຸ້ນນະ ຂີ່ລົດກາຍໄປພຸ້ນ ອັນຢູ່ລົດ ບັດບາງກາຍໄປພຸ້ນ ນີ້ພໍ່ບໍ່ຢູ່ກໍ ແລ້ວອີພໍ່ຍ່າງໄປແລ້ວຖາມອີລູກວ່າ ໄດ້ຢາສູບບໍ່? ບໍ່ໄດ້ ໄດ້ແຕ່ຢາຊອງປຶກໜຶ່ງ. ເຮືອນ ເຮືອນຜູ້ໃດເກາະ? ເຮືອນອີມິດ ອັນຢູ່ແປດທາງຫັ້ນ ຢູ່ແປດທາງຫັ້ນ. ຢູ່ບ້ານລົດມາ ມັນຈອດອິດເອງ. ອັນນີ້ຈະກາຍນຳ ວິວ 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 ໄປເບິ່ງພຸ້ນ ກັບມາ ມາຊື້ຢາຊອງຕຸດໜຶ່ງມາ ວິວ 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 ລືມ ລືມກໍວ່າ ລືມ ລືມ ຮັກບໍ່ລືມ. ໂອ້ ມີຢາກກິນເບຍ ບໍ່ມີ ບໍ່ມີ ຢູ່ປ່າບໍ່ມີເນາະ ບອກວ່າບໍ່ມີ. ບອກກັນບັກເຄື່ອງກໍຊິເອົາມາປະວ່າມື້ໜຶ່ງອີມີວ່າຊິລົງໄປກິນ. ໂອ້ ຄັນໄປ ເພິ່ນວ່າໃຫ້ໄປຊື້ຢູ່ບ້ານຫັ້ນນະ ໄປຢູ່ບ້ານ. ໂອ້ ແມ່ເຖົ້າມີຢາກກິນເບຍວ່າຊັ້ນ. ເບິ່ງບັດນັ້ນກະໄປເນາະ. ແລ້ວຊີ້ນມື້ນັ້ນມັນອີແມ່ນເອົາໄປໃຫ້ໃນອີລູກນະ ໃຫ້ອີນຸ່ນນະ. ອີນຸ່ນ ອີນຸ່ນຕົ້ມກິນມື້ເຊົ້າແລ້ວກໍເດີ ຮູ້ຮັກລູກຮັກເຕົ້າເດ້ພີ່ນ້ອງເອີຍ. ແມ່ມາປະໄວ້ເລີຍ ບອກອີແພດວ່າຢູ່ເບື້ອງຈີນຫັ້ນ. ໂອ້ ລູກບໍ່ມີອັນມີດ ຢ້ານລູກ ຢ້ານຊິຢຽບເອົາ. ພໍ່ບໍ່ໄປ ອັນໄປໃຫ້ກັນນອນຢູ່ຫັ້ນ ມີບໍ່ໄປ ໄປທີ່ແມ່ກັບນ້ອງຫັ້ນສອງຄົນລົງໄປ. ໄປແລ້ວກັບມາເນາະ. ກັບມາ ກັບມາມາເມົາ ບໍ່ໄດ້ຢາສູບ ອີລູກບໍ່ຢູ່ ໄປແລ້ວ ໄປປົວຕີນອັນລູກສາວລີ. ສາວລີ. ມື້ອື່ນຈະໄປຫາເດີ ເຮົາໄປ ໄປມັນບໍ່ລອນຄືນພູໂຕນີ້ ໂອ້ ວ່າ ມື້ອື່ນໄປເດີ ລູກຈື່ເວົ້າລູກຮັດແລ້ວ ບໍ່ຄິດແລ້ວ ໄປ ໄປ ທາງຈຶ່ງທຳມາວັດ ບໍ່ໄປ ເຮົາໄປຢາມວົງຫ້ຽວ. ແລ້ວກິນແມ່ຫັ້ນບອກວ່າ ບອກອີວາດມາແລ້ວມາເອົາເຂົ້າແດ່. ເອົາເຂົ້າແດ່ ເອົາຢາສູບແດ່. ໂອ້ ວ່າບໍ່ມີຫຍັງກະຢ່າ ບໍ່ມີຊີ້ນກະຢ່າ. ຄ່ອຍຈັກເລັກຈັກນ້ອຍໄປ. ເຂົາວ່າໄປແລ້ວບໍ່ມີ ອັນຊິບໍ່ມີຫັ້ນແຈະດົງ ມີແຫຼະ ມີທີ່ຢູ່ທີ່ເປັນ ກັນຍັນຄວາຍໝົດ ອອກຕຸ່ມ ຍັນຄວາຍກະຢ່າມັນແຫຼະ ຍາມໄປນີ້ ອ່ະ ອອກໄປ. ອັນນີ້ຜູ້ສາວນະ ເພາະ ອັນຄອນອີເຟືອງຫັ້ນເຂົາກໍເອົາ. ອີເຟືອງມີ ອໍ ມີເງິນ ບໍ່ມີເງິນ ອີເຟືອງໄປຂໍອີລູກນີ້ ລູກອາຫັງ. ຂໍນຳລູກນີ້ກໍໄດ້ ລູກກໍຈະເອົາໃຫ້ສອງໃບໄປຊື້ ເນາະ ນັ້ນກໍໄປຫາ ເຮົາບໍ່ມີເງິນ ເຮົາຂໍນຳແມ່ຫັ້ນ ໂອ້ ນຳລູກສາວອັນອີນົກຫັ້ນ. ລູກສາວເອົາໃຫ້ສາມໃບເສຍ ຫຼາຍໃບ ໄດ້ຊື້ ໄດ້ຊຸດເປັນກ້ອນຊ່ຳນີ້. ຄືແມ່ອີເຊືອກເຂົາກໍບອກວ່າຂໍກໍໄດ້. ອັນບໍ່ໄດ້ຂໍບໍ່ໄດ້ ດຽວກັນ ຂໍກໍໄດ້. ແມ່ນແຫຼະ ຄົນອື່ນຂໍບໍ່ໄດ້ກໍ ຄົນອື່ນຂໍບໍ່ໃຫ້ກໍ ເນາະ ຄົນເຮົາໄດ້ໃຫ້ເນາະ. ແລ້ວເປັນຈັ່ງໃດ ອັນອີພໍ່ກັບອີແມ່ນີ້ຊິເອົາລູກນຳກັນຕື່ມບໍ່? ບໍ່ເອົາ ບໍ່ລະ ເອົາຕື່ມແມ່ ມັນຫຼາຍໆຄົນແມ່. ບໍ່ເອົາ ເຖົ້າແລ້ວ ເຖົ້າແລ້ວ. ແລ້ວເຮັດຈັ່ງໃດ ກິນຢາຄຸມ? ກິນຢາຄຸມ. ໄປເອົາຢູ່ໃສ? ເອົານຳແພດໝໍຍຸມ. ໂອ້ ກິນຢາກິນຕອນແດ່ ສັກຢາແດ່ ມັນມີ. ໂອ້ ເຂົາເຈົ້າຮູ້ຈັກ ໄປສະບາຍ. ມີແຕ່ຮ້ອນນີ້ເນາະ ຮ້ອນໃສ່ ຮ້ອນໃສ່ ຮ້ອນໃສ່ແຕກອອກເລືອດລົງ ມັນມີຢາກິນ. ແມ່ ອັນແມ່ແພດໝໍຍຸມບອກວ່າ ຈະເບິ່ງກິນຢາເບິ່ງຮ້ອນແລ້ວມາຫາ ຈະເອົາຢາອັນ ຢາເລືອດ ຢາເລືອດຮີນກິນ ບໍ່ເລືອດ ບໍ່ຮ້ອນນະ. ໂດຍແພດໝໍຍຸມຫັ້ນ ເຂົາກິນຢາເລືອດ ເຂົາກິນ ເຂົານັ່ງ ເຂົາກິນບັກເຜັດອັນນີ້ອັນນັ້ນ ກໍບໍ່ເຫັນອອກເລືອດບໍ່. ສຽງນ້ຳໄຫຼຕະຫຼອດ ຈອກໆໆຕະຫຼອດເລີຍ. ແຕ່ກ່ອນ ແຕ່ກ່ອນອີຄູນເຂົາມາ ເຂົາມາ ເຂົາກິນເບຍ ກິນເບຍ ກິນເຫຼົ້າມາ. ເອີ ເນາະ ລືມຄູນ ເຕະໝໍ້ເຕະຊາມ ເຂົາເຕະຊາມ ເຕະໝໍ້ ເຕະນີ້ເຕະນັ້ນ ເຂົາເຮັດນຳລູກ ລູກຊາຍເຮົາ ກັບແມ່. ນີ້ເຂົາບອກເຂົາ ອີຄູນນັ້ນແຫຼະ ອີຄູນອັນດຽວ ເຂົາເຮັດລູກ ລູກຊາຍອີນູນ ເຂົາດ່າລູກເພິ່ນ ໃຫ້ຄູນເຕະໝໍ້ ເຕະໝໍ້ ເຮັດນີ້ເຮັດນັ້ນ ຈະຫາຍເດ້ໝໍ້ຄູນນີ້ນະ. ເອີ ໂທ້ ວ່າຊິອິດແທ້ເນາະ ລູກລາວວ່າຊິອິດແທ້ ເຂົາວ່າ ມາ ມາໃໝ່ແທ້ ຢູ່ອັນທາງ ອັນທາງຜູ້ຍາວຄືເກົ່າກໍ ປາດຄໍລູກ ລູກຊາຍອີນູນນັ້ນ. ເອີ ເຈັບແຕ່ລະທີ ເຈັບ ແມ່ກໍບໍ່ເຫັນ ຜູ້ເຈົ້າກໍບໍ່ເຫັນ ໄປຕຽງພຸ້ນ ຢູ່ທີ່ອີນູນອັນດຽວກັບອີແພດ ກັບອີເຟືອງ ເຂົາບໍ່ຢູ່ ວ່າໄປໝົດ. ຕອນໄປວຽງນະ. ໄປທີ່ວຽງພຸ້ນ. ບໍ່ເຫັນມາຈັກເທື່ອນີ້ ຄູນນີ້ຊິບອກວ່າຢ່າໄປໃຈຮ້າຍຫຼາຍ ຢູ່ນຳພີ່ນຳນ້ອງເນາະ. ຄູນບັກໃຈຮ້າຍ ຮ້າຍຫົວຢາ ບໍ່ມີຢາກິນເຂົາຮ້າຍກວ່າ. ອັນນີ້ຄູນເຂົາມາຜູ້ດຽວ ເຂົາມາ ເຂົາມາ ຂ້ອຍກິນເບຍກິນເຫຼົ້າຢູ່ພຸ້ນມາ ທອດ ອັນນັ້ນບໍ່ ມັນກໍຍັກໃກ້ໄປໃກ້ມານັກນີ້ນະ ອີຄູນ. ຄູນໃກ້ມານີ້ ລົງໄປລຸ່ມນີ້. ເອີ ໄປກໍໃກ້ລຸ່ມກໍໃກ້ໄປເຮີ ທອດກີ້ລົງໄປພຸ້ນ ເລາະຂຶ້ນ ເລາະຂຶ້ນ. ຄູນບອກວ່າຕື່ມສາມມື້ ວ່າໄດ້ຊີ້ນກໍເທມາ ເທມານີ້ ລົງໄປນີ້. ໂດຍ ນັ້ນແຫຼະເນາະພີ່ນ້ອງ ວິຖີຊີວິດຂອງເຂົາເຈົ້າ. ອ່ະ ພີ່ນ້ອງເອີຍ ພາບບັນຍາກາດນີ້ຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ. ໄປໄຂຄອບັດໜຶ່ງ.